ກະຈາຍໄປໃຫ້ຄົນທົ່ວປະເທດ ແລ້ວກໍຄົນຕ່າງປະເທດໄດ້ຮັບຮູ້ແຈ່ວປາບຳຫຼາຍຂຶ້ນ. ເຊິ່ງວ່າປັດຈຸບັນນີ້ຂ້າພະເຈົ້າກໍມີລາຍຮັບຈາກການຂາຍແຈ່ວປາບຳ ເດືອນໜຶ່ງຕໍ່ 300 ລ້ານກີບ. ສະບາຍດີພໍ່ແມ່ພີ່ນ້ອງ, ຂ້າພະເຈົ້າຊື່ທ້າວ ສຸທາກອນ ສອນວິໄຊ ຫຼື ຊື່ຫຼິ້ນທີ່ຫຼາຍໆຄົນຮູ້ຈັກໃນໂລກໂຊຊຽວມີເດຍກະຊື່ກຸ້ງຕ້ອງລອງ, ເຊິ່ງວ່າເປັນເຈົ້າຂອງຜະລິດຕະພັນໜຶ່ງເມືອງໜຶ່ງຜະລິດຕະພັນຂອງແຂວງຫົວພັນ, ນັ້ນກໍຄືແຈ່ວປາບຳກຸ້ງຕ້ອງລອງ. ເຊິ່ງວ່າມື້ນີ້ຈະມາອະທິບາຍເຖິງປະຫວັດຄວາມເປັນມາຂອງແຈ່ວປາບຳຊຳເໜືອໜ້ອຍໜຶ່ງເນາະ. ແຈ່ວປາບຳຊຳເໜືອຖືວ່າເປັນອາຫານທີ່ເປັນເອກະລັກຂຶ້ນຊື່ລືຊາເນາະ, ເປັນອາຫານທີ່ເປັນເອກະລັກຂອງແຂວງຫົວພັນ, ເຊິ່ງວ່າມີການສືບທອດມາຕັ້ງແຕ່ປູ່ຍ່າຕາຍາຍ, ເຊິ່ງວ່າມາເຖິງຍຸກປັດຈຸບັນນີ້ໄດ້ຖືວ່າບ້ານເມືອງຂອງເຮົາໄດ້ມີການປ່ຽນແປງ ແລ້ວກໍເອີ້ນວ່າເປັນຍຸກເສດຖະກິດ, ສະນັ້ນກໍເລີຍວ່ານຳເອົາແຈ່ວປາບຳນີ້ມາຂາຍຢູ່ໃນທ້ອງຕະຫຼາດ ແລ້ວກໍກາຍເປັນແບຣນສິນຄ້າໃນປັດຈຸບັນ. ເຊິ່ງວ່າແຈ່ວປາບຳນີ້ມັນຈະເປັນອາຫານທີ່ມີກິ່ນສະເພາະຕົວນະ, ມີເອກະລັກສະເພາະຕົວ ຄືຫອມກິ່ນໝາກແຄນ, ຫອມກິ່ນປາບຳເນາະ. ເມື່ອນຶກເຖິງແຈ່ວປາບຳແລ້ວ ຕ້ອງນຶກເຖິງແຂວງຫົວພັນ. ສະນັ້ນແລ້ວຂ້າພະເຈົ້າກໍເລີຍມາ ໃນຍຸກນີ້ເນາະ, ຂ້າພະເຈົ້າກໍນຳເອົາແຈ່ວປາບຳນີ້ມາຂາຍຢູ່ໃນສື່ສັງຄົມອອນລາຍ, ເຊິ່ງວ່າຍິ່ງຕີແຜ່ກະຈາຍໄປໃຫ້ຄົນທົ່ວປະເທດ ແລ້ວກໍຄົນຕ່າງປະເທດໄດ້ຮັບຮູ້ແຈ່ວປາບຳຫຼາຍຂຶ້ນ. ເຊິ່ງວ່າປັດຈຸບັນນີ້ຂ້າພະເຈົ້າກໍມີລາຍຮັບຈາກການຂາຍແຈ່ວປາບຳ ເດືອນໜຶ່ງຕໍ່ 300 ລ້ານກີບເຈົ້າ. ແລ້ວກະຖືວ່າຫຼັງຈາກທີ່ຂາຍໃນທ້ອງຕະຫຼາດ ແລະ ສື່ອອນລາຍແລ້ວ, ຂ້າພະເຈົ້າກໍຍັງສົ່ງອອກໄປຂາຍຢູ່ໃນຕ່າງປະເທດເຈົ້າ. ເລີ່ມເຮັດທຸລະກິດອັນນີ້ມາແຕ່ປີໃດເລີ່ມ? ໂຕນີ້ເປັນທຸລະກິດທີ່ສືບທອດຈາກແມ່. ເມື່ອກ່ອນນີ້ຈະຊື່ແບຣນວ່າແຈ່ວປາບຳນາງໄມ, ແຕ່ວ່າມາຜະລິດເປັນແຈ່ວປາບຳກຸ້ງຕ້ອງລອງ, ຈະເອີ້ນວ່າຮຽນສູດຈາກແມ່ໃໝ່, ແຕ່ວ່າເພີ່ມລົດຊາດທີ່ມັນເຂັ້ມຂຸ້ນຂຶ້ນ. ເຊິ່ງວ່າແຈ່ວປາບຳນາງໄມນັ້ນເລີ່ມຕົ້ນຕັ້ງແຕ່ປີ 2005 ມາເຖິງ 2019 ເນາະ, ປັດຈຸບັນນີ້ກໍຍັງຂາຍຢູ່, ແຕ່ວ່າສຳລັບແຈ່ວປາບຳກຸ້ງຕ້ອງລອງແມ່ນໄດ້ເລີ່ມແຕ່ທ້າຍປີ 2022 ເຈົ້າ. ໂດຍ ເຊິ່ງວ່າຕອນນີ້ແຈ່ວປາບຳຂອງເຮົາໄດ້ສົ່ງອອກໄປປະເທດອ້ອມຂ້າງເກີຄຽງ ເຊັ່ນວ່າປະເທດຫວຽດນາມ, ປະເທດໄທ ແລ້ວກໍໄທອີສານເນາະ, ແລ້ວກໍມີປະເທດຈີນນຳເຈົ້າ. ແລ້ວກໍມີພໍ່ແມ່ພີ່ນ້ອງທີ່ເປັນຄົນລາວຂອງເຮົາໄປອາໄສຢູ່ຕ່າງປະເທດ, ເມື່ອເວລາທີ່ເຂົາເຈົ້າຫວນກັບມາຢາມບ້ານເກີດ ກໍຊື້ແຈ່ວປາບຳກຸ້ງຕ້ອງລອງໄປ, ເຊັ່ນວ່າປະເທດອອສເຕຣເລຍ, ສະຫະລັດອາເມລິກາ, ແຖບຢູໂຣບກໍເຄີຍໄດ້ເອົາໄປ, ແຕ່ວ່າມັນບໍ່ໄດ້ແມ່ນເຊີງວ່າເອົາໄປຂາຍ, ແຕ່ວ່າພໍ່ແມ່ພີ່ນ້ອງຊື້ໄປກິນ ແລ້ວກໍຣີວິວຊ່ວຍນະເຈົ້າ. ໂຮງງານຂອງເຮົານີ້ຜະລິດຫຼັກເປັນຢູ່ໃສ? ໂຮງງານເຮົາຜະລິດຫຼັກໆແມ່ນຢູ່ເມືອງຊຳເໜືອ ແຂວງຫົວພັນເລີຍເຈົ້າ, ຜະລິດຢູ່ທາງນັ້ນເລີຍ. ມີແຮງງານຈັກຄົນ? ມີແຮງງານຫຼັກໆຕອນນີ້ແມ່ນ 11 ຄົນເຈົ້າ. ຫຼັງຈາກທີ່ຂາຍຜະລິດຕະພັນຊີ້ແລ້ວ ມັນໄດ້ເຮັດຫຍັງໃດທີ່ສ້າງເສດຖະກິດໃຫ້ກັບເຮົາດີຂຶ້ນ? ຖືວ່າຫຼັງຈາກທີ່ໄດ້ຂາຍແຈ່ວມາເນາະ, ກໍຖືວ່າເຮັດໃຫ້ເສດຖະກິດຂອງຄອບຄົວດີຂຶ້ນ, ສາມາດສົ່ງນ້ອງຮຽນ, ສາມາດຈຸນເຈືອໃນຄອບຄົວໄດ້, ຖືວ່າສາມາດລ້ຽງຄອບຄົວໄດ້ເຈົ້າ. ສຳລັບວັດຖຸດິບເດ ເຮົາໄດ້ນຳເຂົ້າມາ? ໂດຍ ສຳລັບວັດຖຸດິບແມ່ນດັ້ງເດີມແຕ່ການຕຳແຈ່ວ ຫຼືວ່າຜະລິດແຈ່ວມາແມ່ນໃຊ້ວັດຖຸດິບພາຍໃນແຂວງຫົວພັນ, ເຊິ່ງວ່າຄືປາກໍເປັນປາແຟກ, ປາທີ່ລ້ຽງຢູ່ເນີນາເຂົ້າ ແລ້ວກໍເປັນໝາກເຜັດກະທຽມທີ່ປູກຢູ່ເນີແຂວງຫົວພັນ, ເຊິ່ງວ່າໂຕນີ້ຍັງບໍ່ທັນມີການນຳເຂົ້າເທື່ອ. ແຕ່ວ່າຖ້າວ່າບາງກໍລະນີທີ່ວ່າມັນຫາກມີການທີ່ມັນບໍ່ພຽງພໍຫັ້ນນະ ກໍຖືວ່າໄດ້ສັ່ງມາເພີ່ມ. ມັນມີຫຍັງທີ່ວ່າມີຄວາມຫຍຸ້ງຍາກຫຍັງບໍ່ ທີ່ນ້ອງຢາກຈະຮຽກຮ້ອງໃຫ້ແບບທາງຂັ້ນເທິງຊ່ວຍເຫຼືອໃນການເຮັດທຸລະກິດ? ສຳລັບຂໍ້ຫຍຸ້ງຍາກໃນປັດຈຸບັນນີ້ກໍຄື ຕອນນີ້ເຮົາມີແຜນທີ່ຈະຂະຫຍາຍການຕະຫຼາດໄປຕ່າງປະເທດເນາະ, ກໍຄືຢາກຫາຕະຫຼາດ ຫຼືວ່າທາງຂັ້ນເທິງ ຖ້າວ່າໜ່ວຍງານໃດສາມາດຊັບພອດ ຫຼືວ່າສາມາດອຳນວຍຄວາມສະດວກເງື່ອນໄຂໃຫ້ ໃນການໄປເຜີຍແຜ່ບໍ ຫຼືວ່າໃນການສົ່ງສິນຄ້າໄປຂາຍຢູ່ໃນຕ່າງປະເທດໃດ ຫຼືວ່າຂໍ້ແນະນຳທີ່ວ່າເຮົາສາມາດຜະລິດ ຫຼືວ່າປັບປຸງແນວໃດເພື່ອໃຫ້ສາມາດໄປຂາຍຢູ່ໃນຕ່າງປະເທດໄດ້. ໂຕນັ້ນແມ່ນຢາກຂໍຄຳແນະນຳ ຫຼືວ່າຢາກຂໍແບບເງື່ອນໄຂທີ່ສາມາດໄປຂາຍຢູ່ໃນຕ່າງປະເທດໄດ້ເຈົ້າ. ຜະລິດຕະພັນເຮົານີ້ມີຂະໜາດຂາຍແນວໃດແດ່? ຜະລິດຕະພັນຂອງເຮົາຈະມີຢູ່ສີ່ຂະໜາດ. ຂະໜາດທີໜຶ່ງກໍຄືຂະໜາດ 1 ຂີດ ຂາຍໃນລາຄາ 30,000 ກີບ, ແລ້ວກະ 2 ຂີດ 5 ລາຄາ 60,000 ກີບ, ແລ້ວກະມີໂຕ 500 ກຣາມ ຄືເຄິ່ງໂລເນາະ ຂາຍໃນລາຄາ 125,000 ກີບ, ແລ້ວກະມີລາຄາ 1 ກິໂລ 250,000 ກີບເຈົ້າ. ມີຢູ່ສີ່ຂະໜາດ. ຜະລິດຕະພັນຂອງເຮົານີ້ໄດ້ວາງຂາຍຢູ່ໃສແດ່? ຜະລິດຕະພັນຂອງເຮົາໃນປັດຈຸບັນນີ້ຫຼັກໆແມ່ນຂາຍຢູ່ໃນຕະຫຼາດ ເມືອງຊຳເໜືອ ແຂວງຫົວພັນ ເປັນຕະຫຼາດອາຫານສົດ ແລ້ວກໍຂາຍທາງສື່ອອນລາຍ ແລ້ວກໍປັດຈຸບັນນີ້ກໍໄດ້ມາລົງບູດເປັນແບບນີ້ແຫຼະ. ຖ້າວ່າເປັນງານສຳຄັນ ຄືກອງປະຊຸມໃຫຍ່ເປັນແບບນີ້ກໍໄດ້ມາ ຫຼືວ່າຫຼັກໆຕອນນີ້ກໍຄືວ່າ ແຈ່ວປາບຳກຸ້ງຕອງລອງຂອງເຮົານີ້ສາມາດເຂົ້າໄປຂາຍຢູ່ໃນບໍລິສັດທີ່ຍັກເຍີຢູ່ໃນນະຄອນຫຼວງວຽງຈັນ ນັ້ນກໍຄື ບິກຊີ ບິກຊີສາຂາເຍີໜ້າໄອເຕັກ ແລ້ວກໍຂະຫຍາຍໄປແຕ່ລະສາຂາ 73 ສາຂາທົ່ວນະຄອນຫຼວງວຽງຈັນ ແລ້ວກໍເມືອງວັງວຽງ. ເຈົ້າ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.